ນວິດີໂອນີ້ກໍຈະມາສອນການຕິດຕັ້ງ Android Emulator ເນາະ. ຕົວນີ້ໃຫ້ເປີດ Android Studio ຂຶ້ນມາເນາະ. ຕົວນີ້ເຮົາຈະທຳການສ້າງໜຶ່ງໂປຣເຈັກກ່ອນເນາະ. ຕົວນີ້ເລືອກເອົາ Basic Activity ນີ້. ຕົວນີ້ຊື່ແອັບພລິເຄຊັນເຮົາເນາະ, ພາສາຕ່າງໆ ເຮົາສາມາດເລືອກເອົາໄດ້ເລີຍ. ອັນນີ້ເປັນຕົວຢ່າງຊື່ໆເນາະ, ສ້າງໂປຣເຈັກນີ້ເພື່ອຈະເຂົ້າໄປທຳການສ້າງ Android Emulator ທາງໃນເນາະ. ຕົວນີ້ສຳລັບບາງເຄື່ອງກໍອາດຈະຂຶ້ນໃຫ້ຕິດຕັ້ງແບບນີ້, ບາງເຄື່ອງກໍອາດຈະບໍ່ຂຶ້ນເນາະ, ແລ້ວແຕ່ເລີຍ. ຕົວນີ້ເຮົາຖ້າໃຫ້ມັນຕິດຕັ້ງສຳເລັດ. ຫຼັງຈາກທີ່ມັນດາວໂຫຼດແລ້ວເນາະ, ກົດ Finish ໄປເລີຍ. ໃນສ່ວນນີ້ເນາະ ກໍຕ້ອງຖ້າມັນສະແກນອິນເດັກຕ່າງໆຈົນມັນແລ້ວ, ກໍອາດຈະໃຊ້ເວລາແດ່ເນາະ, ຂຶ້ນນຳເຄື່ອງ, ເຄື່ອງໄວກໍອາດຈະແລ້ວໄວເນາະ. ຕົວນີ້ມັນກໍຈະດົນຕອນທີ່ເຮົາເປີດທຳອິດເນາະ, ມັນກໍໃຊ້ເວລາແດ່ເນາະ. ຫຼັງຈາກທີ່ມັນທຳການສະແກນອິນເດັກຕ່າງໆຮຽບຮ້ອຍເບິດເນາະ, ມັນກໍຈະຂຶ້ນເປັນຊອດໂຄດຂຶ້ນມາແບບນີ້ເນາະ, ບ່ອນນີ້ກໍຈະຫາຍໄປ. ຕົວນີ້ເຮົາສົນໃຈໃນຈຸດນີ້ເນາະ, ກໍຄືມັນຂຽນວ່າ Device Manager ນີ້. ເວລາເຮົາກົດເຂົ້າມາເນາະ, ຕົວນີ້ມັນກໍຈະເຫັນ device ທີ່ເຮົາທຳການສ້າງ. ຕົວນີ້ມັນຈະສ້າງໃຫ້ຕອນທີ່ເຮົາລົງ Android Studio ທຳອິດຫັ້ນ. ແຕ່ວ່າເຮົາຕ້ອງການສ້າງໃໝ່, ເຮົາເຮັດແບບໃດເນາະ? ໃຫ້ກົດທີ່ Create Device. ຕົວນີ້ເຮົາເລືອກເອົາທີ່ແທັບຂອງໂຟນເນາະ. ຫຼັງຈາກນັ້ນກໍຄືເລືອກເອົາເນາະວ່າມັກສະເປັກເຄື່ອງແບບໃດ, ໜ້າຈໍເທົ່າໃດເນາະ. ໃນທີ່ນີ້ເນາະ ຈະເລືອກເອົາຕົວນີ້ ກໍຄື Pixel 4 ນີ້ເນາະ, ແລ້ວກໍກົດ Next ໄປ. ຕົວນີ້ຄືມັນຈະໃຫ້ເລືອກເວີຊັນ Android. ນະຕອນນີ້ເນາະ Android Studio ຂອງເຮົາຍັງບໍ່ທັນມີເວີຊັນ Android ຢູ່ໃນນີ້ເລີຍ. ຕົວນີ້ກໍຈະເອົາຕາມມັນກ່ອນເນາະ, ມັນແນະນຳຄື API Level 30 ນີ້ເນາະ. ຕົວນີ້ເຮົາກົດໃສ່ບ່ອນນີ້ ມັນກໍຈະທຳການດາວໂຫຼດເນາະ, ໄຊມັນທີ່ກິກປາຍເນາະ. ຕົວນີ້ກໍໄດ້ໃຊ້ເວລາແດ່. ຫຼັງຈາກທີ່ມັນແລ້ວແລ້ວເນາະ, ມັນກໍຂຶ້ນແບບນີ້ເນາະ, ກົດ Finish. ຫຼັງຈາກນັ້ນກໍຄືກົດເອົາເນາະ, ກົດ Next ເລີຍເນາະ. ຕົວນີ້ກໍຕັ້ງຊື່ໃຫ້ມັນເນາະ ຫຼືເຮົາບໍ່ຕັ້ງກໍໄດ້. ຫຼັງຈາກນັ້ນຄືກົດ Finish ໄປ. ຖ້າມັນຂຶ້ນແບບນີ້ເນາະ, ເຮົາສາມາດກົດ Start ຢູ່ນີ້ໄດ້. ມັນກໍຈະທຳການ Start ຂຶ້ນມາເນາະ, ກໍຈະໃຊ້ເວລາໜ້ອຍໜຶ່ງ. ຫຼັງຈາກທີ່ມັນຣັນສຳເລັດເນາະ, ກໍຈະຂຶ້ນໜ້າແບບນີ້. ຫຼັງຈາກນັ້ນເຮົາມາເອົາ Flutter ເຊັກເບິ່ງເນາະ ວ່າມັນມີ device ຕົວນີ້ຂຶ້ນມາບໍ່. ທີນີ້ເຮົາກໍພິມ cmd ເຂົ້າໄປເນາະ. ພິມວ່າ Flutter ເນາະ device. ມັນຂຶ້ນແບບນີ້ເນາະ, ກໍສະແດງວ່າມັນເຫັນລະວ່າມີ emulator ໜຶ່ງທີ່ຣັນຢູ່ເນາະ, ຄືຕົວນີ້ແຫຼະທີ່ເຮົາສ້າງຂຶ້ນມາໃໝ່ນີ້ນະ. ຫຼັງຈາກທີ່ເຮົາມີ emulator ແລ້ວເນາະ, ເຮົາຈະມາທຳການລົງເຄື່ອງມືເສີມຂອງມັນເນາະ ບາງຢ່າງ. ຕົວນີ້ໃຫ້ເຂົ້າມາທີ່ SDK Manager ນີ້. ໃຫ້ມາທີ່ແທັບ SDK Tool ຕົວນີ້ໃຫ້ຕິກໃສ່ Android SDK Command Line Tool ເນາະ, ຕິກໃສ່. ຫຼັງຈາກນັ້ນມາຕິກໃສ່ຕົວນີ້ເນາະ Google USB Driver ນີ້. ຫຼັງຈາກນັ້ນກໍຄືກົດໂອເຄໄປເລີຍເນາະ, ມັນກໍຈະແຈ້ງເຕືອນແບບນີ້ເນາະ, ກົດໂອເຄໄປເລີຍ. ຫຼັງຈາກນັ້ນມັນຈະທຳການດາວໂຫຼດເນາະ ແລ້ວກໍຕິດຕັ້ງໃຫ້ເຮົາ. ຫຼັງຈາກທີ່ມັນລົງຮຽບຮ້ອຍເນາະ, ເຮົາກໍກົດ Finish. ຕົວນີ້ກໍຖືວ່າຈົບຂັ້ນຕອນເນາະ ການຕິດຕັ້ງ Emulator.